ມື້ນີ້ມາຖອນເນາະ ບໍ່ໄດ້ມາເທຣດເນາະ ເນື່ອງຈາກວ່າເຮົາກະເທຣດເກັບມາເປັນໄລຍະເວລາ 27 ມື້ເນາະທຸກຄົນເນາະ 27 ມື້ ກໍຖືວ່າໄດ້ມີການອັບຄລິບລົງໄປທາງຢູທູບ ແລ້ວກະທາງຕິກຕັອກເນາະ. ຫຼາຍຄົນກະອາດຈະໄດ້ຕິດຕາມຜົນງານຂອງເຮົາເນາະ ທີ່ວ່າເຮົາເທຣດເນາະ ເຮົາກະຖືວ່າເອີ້ນວ່າປະສົບຜົນສຳເລັດໃນເລື່ອງຂອງການເທຣດເນາະ. ຖືວ່າລວມໆຕົ້ນທຶນກະຕົກຢູ່ທີ່ 2600 ປາຍເນາະ ເຊິ່ງເຮົາກະໄດ້ກຳໄລໂດຍລວມມາທີ່ 1619 ເນາະ ຈາກຕົ້ນທຶນຂອງເຮົາເນາະ 1619.94 ເນາະ. ດຽວມື້ນີ້ເຮົາຈະມາຖອນເນາະ ຈະມາຖອນໄປທີ່ໄບແນນເນາະທຸກຄົນເນາະ. ກ່ອນອື່ນກະໃຫ້ທຸກຄົນລົງທະບຽນໄບແນນກ່ອນເນາະ ໃຫ້ເຮົາລັອກອິນເຂົ້າໄບແນນ. ເຮົາຈະລັອກອິນຜ່ານແມັກບຸກກໍໄດ້ເນາະ ຫຼືວ່າເຮົາຈະລັອກອິນຜ່ານໂທລະສັບກໍໄດ້ເນາະ. ສະນັ້ນດຽວເຮົາຈະມາໂອນອອກໄປເລີຍເນາະທຸກຄົນເນາະ. ເຮົາຈະມາໂອນອອກຢູ່ທີ່ 1618.94 ເນາະ ເພາະວ່າເຮົາຈະໄດ້ເສຍຄ່າທຳນຽມຢູ່ທີ່ 1 USDT ເນາະ. ການຖອນເງິນແມ່ນເຮົາໄປທີ່ວິດດຣໍນີ້ເນາະ ແລ້ວໃຫ້ເຮົາກົດໄປທີ່ຄຳວ່າວິດດຣໍ ແລ້ວມັນຈະເດ້ງເຂົ້າມານີ້ເນາະ ມັນຈະມີວິດດຣໍຄຣິບໂຕເນາະ ມັນຈະເປັນອິນເຕີເນລເນັດເວີກ ຕົວນີ້ຈະເປັນພາຍໃນເນາະ ແລ້ວກະຄຣິບໂຕເນັດເວີກ ນັ້ນຈະເປັນເຄືອຂ່າຍຄຣິບໂຕ ຫຼືວ່າເຮົາສາມາດໂອນໄປພາຍນອກເນາະ. ເຊິ່ງຕົວນີ້ກໍຈະເປັນການເລືອກເນາະ ວ່າເຮົາຈະໂອນເປັນອີ່ຫຍັງເນາະ USDT ບໍເນາະທຸກຄົນເນາະ. ຖ້າໂອນເປັນ USDT ເຮົາກໍມາເລືອກເຊນເນາະທຸກຄົນເນາະ ເຊນກະຕອນນີ້ມີແຕ່ເຊນຂອງ BSC ເນາະ ຂອງໄບແນນເນາະ. ຕໍ່ມາກໍຈະມີອີ່ຫຍັງເກາະ ທີ່ມັນອັບເດດເຂົ້າມາເນາະ ໂພລີກອນບໍ ອີ່ຫຍັງປະມານນີ້ເນາະ. ກະເຂົ້າມາເຈີໜ້າຕ່າງນີ້ປຶບເນາະ ໃຫ້ເຮົາໄປທີ່ໄບແນນເນາະ ໄປທີ່ຄຳວ່າດີໂພຊິດເນາະ ກໍຄືເຮົາຈະໂອນແມ່ນບໍ່ ເຮົາກໍຕ້ອງເອົາເລກທີ່ກະເປົາ ຫຼື QR ເນາະ ໃຫ້ ມັນຈະມີ P2P Trading ກໍຄືຢູ່ໄບແນນສາມາດໂອນຫາກັນໄດ້ ແຕ່ເຮົາຈະໂອນແບບຄຣິບໂຕເນາະ ກົດໃສ່ຄຣິບໂຕ. ຫຼັງຈາກນັ້ນໃຫ້ເຮົາເລືອກຫຼຽນທີ່ເຮົາຈະໂອນມາເນາະ ກໍເຮົາຈະໂອນເປັນ USDT ເນາະ ເຮົາກໍເລືອກເປັນ USDT. ທີນີ້ Select Network ໝາຍເຖິງວ່າໃຫ້ເຮົາເລືອກເຄືອຂ່າຍເນາະ ເຄືອຂ່າຍກໍຈະເປັນໃຫ້ມັນຕົງກັນນີ້ເນາະ BNB Smart Chain ເນາະທຸກຄົນ ກໍຄື BSC ກໍຄືໄບແນນນີ້ແຫຼະເນາະ Binance Smart Chain BEP20 ເນາະ ເບິ່ງໃຫ້ມັນຕົງກັບຕົວ UBX ນີ້ເນາະ ເນາະ. ຫຼັງຈາກນັ້ນໃຫ້ເຮົາສະແກນ QR ກໍໄດ້ເນາະ ຖ້າເຮົາໂອນຢູ່ໂທລະສັບເນາະ ຫຼືເຮົາກົດຄັດລອກເລກທີ່ກະເປົາກໍໄດ້ເນາະ. ຫຼັງຈາກກົດຄັດລອກສຳເລັດແລ້ວເນາະ ໃຫ້ເຮົາເນາະ ກັບໄປທີ່ໄບແນນ BX ເນາະ ແລ້ວບລັອກຄຳວ່າ Address ຕົວນີ້ຈະເປັນເລກທີ່ກະເປົາເນາະ ຫຼືເຮົາສາມາດທີ່ຈະສະແກນ QR ໄດ້ເນາະ ແຕ່ຕອນນີ້ເຮົາຈະວາງເລກທີ່ກະເປົາຂອງເຮົາໃສ່ນີ້ເນາະ. ຫຼັງຈາກວາງເລກທີ່ກະເປົາສຳເລັດເນາະ ເຮົາຈະມາປ້ອນຈຳນວນເງິນຂອງເຮົາວ່າເຮົາຕ້ອງການທີ່ຈະໂອນໄປເທົ່າໃດເນາະ. ຕົວນີ້ເປັນກຳໄລຂອງເຮົາແມ່ນບໍ່? ເຮົາຈະໂອນໄປ ເຮົາມີກຳໄລໜຶ່ງພັນເທົ່າໃດ? 619 ແມ່ນບໍ່? 18.94 ເຮົາຈະຈົ່ງໄວ້ 1000 ເນາະ ເພື່ອທີ່ຈະໄວ້ຕໍ່ຍອດໃນແມັດຕໍ່ໄປເນາະ. ເຊິ່ງຕໍ່ໄປກໍຈະບໍ່ໄດ້ມາເຮັດຄລິບເທຣດເກັບໃຫ້ເບິ່ງເນາະ ເພາະວ່າມັນຄ່ອນຂ້າງວ່າໃຊ້ເວລາດົນເນາະ ແລ້ວກະໃຊ້ສະມາທິແດ່ເນາະ ແລ້ວກະເອີ້ນວ່າເຮົາຕ້ອງໄດ້ເວົ້າໄປນຳ ຕ້ອງໄດ້ເທຣດໄປນຳເນາະ. ມັນເອີ້ນວ່າເວລາທີ່ວ່າຄົນຫຼາຍເຮົາກະເທຣດບໍ່ໄດ້ ເພາະວ່າມັນບໍ່ມີສະມາທິເນາະ ສຽງລົບກວນເຮົາກະເທຣດບໍ່ໄດ້. ສະນັ້ນ ເລີຍຈະມາອັບເດດໃຫ້ທຸກຄົນເບິ່ງເປັນຮູບພາບເອົາເນາະ ແລ້ວກະເທັກນິກເອົາເນາະ. ສ່ວນຕົວນີ້ເຮົາກະຈະຍຸຕິບົດບາດໃນການອັບຄລິບລົງ ແຕ່ວ່າໂດຍລວມກະຍັງຄົງເທຣດເກັບປົກກະຕິເນາະ. ດຽວມື້ນີ້ເຮົາຈະມາຖອນອອກໄປເລີຍເນາະ. ກະຕອນນີ້ເຮົາ ກໍເອີ້ນວ່າເຮົາປ້ອນເລກທີ່ກະເປົາສຳເລັດປຶບເນາະ ມາຂັ້ນຕອນນີ້ແມ່ນເຮົາຈະຕ້ອງໄດ້ທຳການຢືນຢັນລະຫັດທຸລະກຳເນາະ Enter Fund Password ຕົວນີ້ຈະເປັນລະຫັດທຸລະກຳ ຕົວນີ້ເປັນລະຫັດຫົກຫຼັກທີ່ເຮົາສ້າງຂຶ້ນມາເນາະ. ທີນີ້ເຮົາມາເຊັກເບິ່ງເລກທີ່ກະເປົາຄືນເນາະວ່າ ເອີຍ ທາງໜ້າຖືກຕ້ອງ ທາງຫຼັງຖືກຕ້ອງ ໂອເຄ ຈຳນວນເງິນຖືກຕ້ອງແລ້ວບໍ່ເນາະ ໃນການໂອນ. ຫຼັງຈາກຈຳນວນເງິນໂອເຄ ຖືກຕ້ອງ ເຮົາຕ້ອງການໂອນເທົ່ານີ້ ເຮົາກະທຳການປ້ອນລະຫັດທຸລະກຳເລີຍເນາະ. ດຽວເບິ່ງຈະປ້ອນລະຫັດທຸລະກຳຂອງຕົວເອງກ່ອນເດີເນາະ. ຫົກໂຕນີ້ກໍຖືວ່າເປັນລະຫັດລັບເນາະ ຫ້າມໃຫ້ໃຜຮູ້ເດັດຂາດເນາະ ລະຫັດໂຕນີ້ເນາະ ເປັນລະຫັດທີ່ເຮົາສ້າງຂຶ້ນມາເນາະ. ສ່ວນໂຕຕໍ່ມານີ້ Enter your 2FA code ເນາະ ນີ້ກໍຈະເປັນລະຫັດ 2FA ເນາະ ລະຫັດ 2FA ນັ້ນແຫຼະເນາະ ກໍຄືເປັນລະຫັດສອງຊັ້ນເນາະ. ອັນນີ້ຈະເປັນການຄອນເຟີມ ນີ້ຄືຄວາມປອດໄພອີກຢ່າງໜຶ່ງເນາະ ທີ່ເບລິງ ມັກໃນການທີ່ວ່າເຮົາຈະເຮັດທຸລະກຳເນາະ ກໍຖືວ່າຄ່ອນຂ້າງມີຄວາມປອດໄພເນາະ. ຖ້າຫາກວ່າມີການເຫັນ 2FA ແລ້ວ ແຕ່ວ່າກໍຍັງບໍ່ຮູ້ລະຫັດລັບ ໂຕນີ້ກໍບໍ່ສາມາດທີ່ຈະໂອນໄດ້ເນາະ. ມາ ດຽວທີນີ້ເຮົາຈະມາປ້ອນລະຫັດ 2FA ເນາະ. ໂຕນີ້ນີ້ບໍ່ເປັນຫຍັງເນາະ ໂຕນີ້ທຸກ 30 ວິແມ່ນຈະມີການປ່ຽນແປງ ສະນັ້ນເຮົາຈະຕ້ອງປ້ອນໄວໜ້ອຍໜຶ່ງເນາະ. ຫຼັງຈາກປ້ອນປຸບເນາະ ເຮົາກະທຳການກົດຢືນຢັນນີ້ເນາະ ກົດໄປເລີຍເນາະ. ລໍ ໂອ້ ສຳເລັດໄວເນາະມື້ນີ້ເນາະ ຖືວ່າສຳເລັດເນາະ. ໂຕນີ້ກໍຖືວ່າສຳເລັດ ເຮົາສາມາດເບິ່ງລະຫັດຂອງມັນໄດ້ເນາະທຸກຄົນເນາະ ເບິ່ງກະເປົາໄດ້ວ່າ ເຮົາໂອນໄປກະເປົານີ້ ອີ່ຫຍັງປະມານນີ້ເນາະທຸກຄົນເນາະ. ກະສຳລັບການໂອນເງິນເນາະ ກະປະມານນີ້ເນາະ. ທີນີ້ຫຼັງຈາກທີ່ວ່າມັນສຳເລັດຢູ່ໃນນີ້ເນາະ ເຫັນບໍ່ ມັນຈະມີ network fee ກໍຄືຄ່າທຳນຽມ 1 ຫຼຽນ ວ່າເຈົ້າຈະໂອນໜ້ອຍ ຫຼືໂອນຫຼາຍເນາະ. ອັນນີ້ກໍຖືວ່າດີເນາະ ບາງໂບຣກເກີເນາະ ຫຼືບາງ exchange ເນາະ ກໍຈະມີການເກັບຄ່າທຳນຽມເປັນເປີເຊັນເນາະ ກໍຖືວ່າຄ່ອນຂ້າງວ່າຫຼາຍເນາະ. ແຕ່ວ່າອັນນີ້ກໍຖືວ່າມີຂໍ້ດີຂໍ້ເສຍເນາະ ແຕ່ວ່າຖ້າຈະໃຫ້ດີຈິງຕ້ອງເປັນຄື Binance ເນາະ. Binance ແມ່ນຈະຍອມຮັບເລີຍວ່າການໂອນແມ່ນ ເອີ້ນວ່າເຮົາຈະເສຍຄ່າທຳນຽມໜ້ອຍໜຶ່ງເນາະ. ຕອນນີ້ມາຮອດແລ້ວເນາະ ຖືວ່າໄວສົມຄວນເນາະ ໄວສົມຄວນເນາະ. ສຳລັບ USDT ຂອງເຮົາກໍຖືວ່າໄດ້ເຂົ້າມາເປັນທີ່ລຽບຮ້ອຍເນາະທຸກຄົນເນາະ ກໍຖືວ່າໂອເຄເນາະ. ເຂົ້າມາ ຂັ້ນຕອນການຂາຍເດ້ເນາະ ຖ້າຫາກວ່າເຮົາຕ້ອງການທີ່ຈະຂາຍເນາະ ເຮົາກໍໄປທີ່ຄຳວ່າ trade ເນາະ ແລ້ວໄປທີ່ຄຳວ່າ P2P ເນາະ. ຂາຍໃນທີ່ນີ້ໝາຍເຖິງອີ່ຫຍັງເນາະ? ດຽວເຮົາຈະເຂົ້າສູ່ຂັ້ນຕອນໃໝ່ເນາະ. ຕອນນີ້ກໍຖືວ່າສຳເລັດພາລະກິດເນາະ ໃນການເກັບ 100 USDT ຕໍ່ໜຶ່ງມື້ ແຕ່ວ່າເຮົາກະເກັບບໍ່ໄດ້ຕາມເປົ້າເນາະ. ທີ່ຈິງເຮົາເກັບມາ 27 ມື້ ຖ້າເຮົາໄດ້ມື້ລະ 100 ເນາະ 27 ຄູນ 100 ແມ່ນເຮົາຈະໄດ້ 2700 ແຕ່ເຮົາເກັບໄດ້ພຽງແຕ່ 1618.94 ເນາະ. ເຮົາມາຫານໃຫ້ກັບ 27 ເທົ່າກັບເຮົາຫາໄດ້ມື້ລະ 59 ຫຼຽນເນາະ. ກໍຢ່າລືມວ່າ 1600 ນີ້ກໍຖືວ່າຫຼາຍພໍສົມຄວນແລ້ວໃນການເທຣດເນາະ ກໍມັນກໍບໍ່ໄດ້ນ້ອຍໜ້າໃຜເນາະ ໃນວ່າໃນເລື່ອງຂອງການຫາເງິນເນາະ. ແຕ່ສິ່ງຫຼັກໆທີ່ມັນບໍ່ຄືໃຜກໍຄືຄວາມສ່ຽງຂອງມັນເນາະ ເພາະວ່າຖ້າເຮົາພອດແຕກກໍຖືວ່າແຕກໄປເລີຍເນາະ ແຕ່ຖ້າໄດ້ກຳໄລກໍຄືອັນນີ້ແຫຼະ ຄືທຸກຢ່າງເນາະ ທຸກຢ່າງບໍ່ກ້າສ່ຽງກໍບໍ່ເຫັນຜົນລັບເນາະ. ສະນັ້ນທຸກຢ່າງກໍລ້ວນແລ້ວແຕ່ມີຄວາມສ່ຽງເນາະ. ດຽວມື້ນີ້ເຮົາກໍຖືວ່າໄດ້ຍຸຕິບົດບາດໃນການໂອນເງິນອອກຂອງເຮົາແລ້ວເນາະ. ດຽວເຮົາມາເບິ່ງວິທີການທີ່ເຮົາຈະຂາຍຫຼຽນເນາະ ຢູ່ໃນ Binance ເນາະ ແຕ່ເບັນຈະບໍ່ຂາຍ ເບັນຈະເກັບເປັນ USDT ເພາະວ່າຖ້າພອດນີ້ແຕກກໍຈະໄດ້ນຳເຂົ້າມາລົງທຶນໃໝ່ເນາະ. ເພາະວ່າເຮົາຈະເກັບເປັນ USDT ເພາະວ່າມັນຈະງ່າຍ ຈະບໍ່ໄດ້ແປງສະພາບເນາະ. ໃນການແປງສະພາບແນ່ນອນວ່າມັນຕ້ອງມີຄ່າທຳນຽມເນາະ. ຍົກຕົວຢ່າງວ່າ ມື້ນີ້ເຮົາຂາຍຫຼຽນມາແລ້ວ ເຮົາຕ້ອງການທີ່ຈະໃຊ້ເປັນເງິນບ້ານເຮົາເນາະ ເຮົາກໍເຂົ້າໄປທີ່ເຮົາຕ້ອງການຂາຍຫຼຽນທັງໝົດນີ້ເປັນເງິນບ້ານເຮົາ ເພື່ອຈະແລກປ່ຽນງ່າຍເນາະ. ເຮົາກໍເຂົ້າໄປຄຳວ່າ P2P ນີ້ເນາະ. ຫຼັງຈາກນັ້ນເນາະ ເຮົາຈະເຫັນເລີຍວ່າ ເອີຍ ມັນຈະມີຫຼາຍຄູ່ເງິນອີ່ຫຍັງ ແຕ່ໃຫ້ເຮົາໄປເລືອກຄຳວ່າກີບເນາະ ໃຫ້ຄົ້ນຫາເນຍ LAK ນີ້ເນາະ ເຮົາກໍຈະໄດ້ເປັນສະກຸນເງິນກີບເນາະ. ຕົວນີ້ຈະເປັນການຊື້ການຂາຍ ເປັນຮ້ານຄ້າທີ່ວ່າເຂົາເຈົ້າຂາຍເນາະ ທີ່ວ່າເຂົາເຈົ້າຂາຍ ເປີດຂາຍຢູ່ໃນ exchange ຢູ່ Binance ເນາະ. ທີນີ້ເຮົາຕ້ອງການ ຖ້າຕ້ອງການຊື້ກໍໄປຄຳທີ່ buy ເນາະ buy ກໍປ້ອນເຂົ້າໄປເລີຍເນາະ ກໍລາຄາມັນຈະຄ່ອນຂ້າງວ່າແພງ ແຕ່ເຮົາຕ້ອງການທີ່ຈະຂາຍໄປທີ່ຄຳວ່າ sell ນີ້ເນາະ. ມັນຈະມີຮ້ານທີ່ວ່າ 21 300 ມັນກໍຖືກເກີນໄປເນາະ ແຕ່ເຂົາເຈົ້າຮັບໃນປະລິມານທີ່ວ່າມັນພໍດີເນາະ. ທີນີ້ເຮົາມາເບິ່ງຮ້ານອື່ນ ອຸ້ຍ ລາຄາມັນໂອເຄເນາະ. ເອີຍ ມາເບິ່ງຍອດທຸລະກຳ ໂອ້ ຮ້ານນີ້ຖືວ່າເຮັດທຸລະກຳມາຫຼາຍເນາະ. ຮ້ານນີ້ເຮັດທຸລະກຳ ຮ້ານນີ້ນີ້ເຮັດຫຼາຍເຫຼືອເກີນເນາະ 4000 ເນາະ 4000 ທຸລະກຳເນາະ. ເຮົາກໍ ເອີຍ ເລືອກຮ້ານທີ່ວ່າເຮົາເຊື່ອໝັ້ນໄດ້ເນາະ ເຮົາກໍຈຶ່ງຄ່ອຍຂາຍ. ຂັ້ນຕອນໃນການຂາຍເດ້ເນາະ ເຮົາຈະຂາຍແບບໃດເນາະ? ເຮົາກໍກົດໄປທີ່ຄຳວ່າຂາຍ USDT ນີ້ ສີແດງໆນີ້ Sell USDT ນີ້ ປຶບ ເຫັນບໍ່? ເຮົາກໍປ້ອນຈຳນວນເລີຍວ່າເຮົາຕ້ອງການຂາຍເທົ່າໃດເນາະ. ເຂົາເຈົ້າກໍຈະຮັບຂັ້ນຕ່ຳ 2 ລ້ານກີບເນາະ. ຕົວຢ່າງວ່າເຮົາຕ້ອງການຂາຍໄປທີ່ 1000 ເຫັນບໍ່ເນາະ? 1000 ເນາະ ກໍຈະຕົກເປັນເງິນເທົ່າໃດເນາະ? 21 ລ້ານ 9 ແສນປາຍ ເພາະວ່າມັນຈະມີຄ່າທຳນຽມໜ້ອຍໜຶ່ງເນາະ. ກ່ອນຂາຍເຮົາກໍໂອນຍ້າຍກ່ອນເນາະ ໂອນຍ້າຍຈາກ spot ເຂົ້າມາທີ່ funding ກ່ອນເນາະ ແລ້ວຈຶ່ງທຳການຂາຍເນາະ. ນີ້ກໍເປັນວິທີການຂາຍເນາະ ອີກຢ່າງໜຶ່ງເນາະ. ເຊິ່ງສຳລັບຄລິບນີ້ກໍຖືວ່າຈະຝາກໄວ້ປະມານນີ້ເນາະ ແລ້ວກໍຢາກຈະຢ້ຳອີກເທື່ອໜຶ່ງວ່າ ການທີ່ເຮົາຈະລົງທຶນແບບນີ້ກໍເປັນອີ່ຫຍັງທີ່ຄ່ອນຂ້າງວ່າມີຄວາມສ່ຽງເນາະ. ສະນັ້ນຕໍ່ໄປນີ້ກໍໃຫ້ມາຕິດຕາມຜົນງານໃນເລື່ອງຂອງການແຊຄວາມຮູ້ ການຮຽນຮູ້ເນາະ. ໃຜທີ່ມີຄວາມສົນໃຈອີ່ຫຍັງກໍພິມເຂົ້າມາເນາະ, ສົນໃຈຢາກຈະໃຫ້ແຊຄວາມຮູ້ກ່ຽວກັບໃນເລື່ອງຂອງ mindset ການປັບຕົວເອງ ສ້າງຕົວເອງແນວໃດ ພັດທະນາຕົວເອງຈັ່ງໃດເນາະ. ແຕ່ຫຼັກໆເນາະ ກະການລົງທຶນມີຄວາມສ່ຽງຫັ້ນແຫຼະເນາະ. ສຳລັບໃຜທີ່ຈະລົງທຶນກະສຶກສາໃຫ້ມັນດີໆເນາະ.